ສະບາຍດີ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການເຜີຍແຜ່ຊີວິດວັດທະນະທຳ. ຂ້າພະເຈົ້າ ຈັນທິດາ ພົມດວງດີ ໄດ້ຮັບໜ້າທີ່ເປັນພິທີກອນດຳເນີນລາຍການໃນມື້ນີ້, ເຊິ່ງຈະມານຳພາທ່ານໄປຮູ້ຈັກກັບບຸນກະຖິນ, ເຊິ່ງເປັນບຸນປະເພນີໜຶ່ງທີ່ຊາວພຸດໄດ້ສືບທອດກັນມາແຕ່ດົນນານ. ສ່ວນເລື່ອງລາວຈະເປັນຈັ່ງໃດນັ້ນ, ຂໍເຊີນທ່ານໄປຕິດຕາມຮັບຊົມກັນໄດ້ເລີຍ. ພໍບຸນອອກພັນສາປະວໍລະນາ ແລະ ຊ່ວງເຮືອເສັດສິ້ນແລ້ວ, ຮອດເດືອນ 11 ແຮມ 1 ຄ່ຳ ເຖິງເດືອນ 12 ເພັງ ກໍເປັນເທດສະການທີ່ພວກເຮົາຊາວພຸດເຄີຍເຄົາລົບນັບຖື, ໄດ້ພາກັນເອົາໃຈໃສ່ປະຕິບັດຕາມພະວິໄນ ກໍຄືຄຳໂອວາດຕັກເຕືອນຂອງອົງສຳມາສຳພຸດທະເຈົ້າ ທີ່ເຫັນຄວາມຈຳເປັນຂອງພະສົງທີ່ຕ້ອງມີເຂົ້າຂອງເຄື່ອງໃຊ້ຕ່າງໆ. ສະນັ້ນ, ເມື່ອເຖິງເທດສະການອອກພັນສາແລ້ວ ກໍແມ່ນບຸນກະຖິນ. ບຸນກະຖິນແມ່ນປາງບຸນປະເພນີໜຶ່ງທີ່ນອນຢູ່ໃນຮີດຄອງປະເພນີດັ້ງເດີມທີ່ຄົນລາວນັບຖື ແລະ ປະຕິບັດກັນມາແຕ່ດົນນານ, ເຊິ່ງມີຮູບແບບລັກສະນະການທຳບຸນທຳກຸສົນໃຫ້ທານຕາມຄວາມເຊື່ອ, ຄວາມສັດທາຂອງອອກຕົນຍາດໂຍມທີ່ມີຄວາມເຫຼື້ອມໃສສັດທາຕໍ່ພຸດທະສາສະໜາ. ຄຳວ່າກະຖິນ ໄດ້ແກ່ໄມ້ຂຶງ ຫຼື ໄມ້ດຶງ, ຄືໄມ້ທີ່ຕີເປັນຂອບໃຊ້ສຳລັບດຶງຜ້າໃຫ້ເຄັ່ງ ເພື່ອຫຍິບຜ້າໃຫ້ສະດວກ, ເພາະໃນສະໄໝກ່ອນເພິ່ນຫຍິບດ້ວຍມື. ຫຼັງຈາກຫຍິບແລ້ວ ເພິ່ນເອີ້ນຜ້ານີ້ວ່າ ຜ້າກະຖິນ. ຜ້າກະຖິນນີ້ໄດ້ນຳໄປຖວາຍແກ່ພະພິກຂຸສົງຜູ້ຈຳພັນສາຖ້ວນໄຕມາດໃນວັນນັ້ນໆ. ກິດຈະກຳນັ້ນເອີ້ນວ່າທອດກະຖິນ. ຄຳວ່າທອດມີຄວາມໝາຍຫຼາຍຢ່າງ, ລາງເທື່ອກໍເວົ້າວ່າໄດ້ແກ່ການທອດອາໄລ, ຄືມີຄວາມໝາຍຫວງແຫນໃນຜ້ານັ້ນ, ບໍ່ໄດ້ສະເພາະເຈາະຈົງແກ່ພະສົງອົງໃດອົງໜຶ່ງ, ແຕ່ມີຄູບາອາຈານບາງທ່ານບາງອົງກ່າວໄວ້ວ່າ ທອດ ຄືວາງໄວ້, ຄືນຳເອົາຜ້ານັ້ນເຂົ້າໄປວາງໄວ້ຕໍ່ໜ້າພະສົງ, ບໍ່ຕ້ອງຍົກເຄນ, ວາງໄວ້ແລ້ວກໍກ່າວຄຳຖວາຍ, ພະສົງຮັບແລ້ວກໍອະນຸໂມທະນາເປັນອັນວ່າແລ້ວພິທີ. ລັກສະນະຂອງກະຖິນມີສອງຢ່າງຄື ຈຸນລະກະຖິນ ແລະ ມະຫາກະຖິນ. ຈຸນລະກະຖິນແມ່ນກະຖິນນ້ອຍ, ຮີບດ່ວນ, ໃຊ້ເວລາກະກຽມເຮັດໃຫ້ແລ້ວໃນເວລາດຽວ, ເພິ່ນຈຶ່ງມັກເອີ້ນວ່າກະຖິນແລ່ນ, ໂດຍເລີ່ມຕົ້ນແຕ່ສາວຝ້າຍ ຕະຫຼອດຮອດການຍ້ອມ, ການຕັດຫຍິບເປັນຜືນກໍໃຫ້ແລ້ວໃນມື້ດຽວ. ມະຫາກະຖິນໄດ້ແກ່ກະຖິນໃຫຍ່, ໃຊ້ເວລາກະກຽມຫາເຄື່ອງກະຖິນໄວ້ຢ່າງດົນນານ, ມີບໍລິຂານ ແລະ ບໍລິວານຫຼາຍ. ຫຼື ອີກອັນໜຶ່ງ ກະຖິນນີ້ມີເຈົ້າສັດທາຫຼາຍຄົນຮ່ວມກັນເຮັດ, ກໍເອີ້ນວ່າກະຖິນສາມັກຄີກໍວ່າ. ປົ້າໝາຍຂອງການນຳເອົາຜ້າມະຫາກະຖິນໄປທອດຖວາຍຢູ່ທີ່ວັດຫາງດອນຂະເໝົານັ້ນ ວັດຖຸປະສົງຫຼັກແມ່ນວ່ານຳພາອອກຕົນຍາດໂຍມພຸດທະບໍລິສັດທັງຫຼາຍຂອງພວກເຮົາທຳບຸນຕາມກາລະຕາມໂອກາດ ກໍຄືຕາມແນວທາງພະພຸດທະສາສະໜາ ເພາະວ່າຜ້າມະຫາກະຖິນນີ້ເປັນບຸນທີ່ຈັດຂຶ້ນພາຍໃຕ້ພຸດທະດຳລັດຂອງອົງສົມເດັດພະສຳມາສຳພຸດທະເຈົ້າ ກະແມ່ນເຕົ້າລວມຈະຕຸປັດໄຈໄສຍະທານຕ່າງໆ ທີ່ສັດທາຍາດໂຍມຂອງພວກເຮົາມີສັດທາແລ້ວ ແລ້ວກະມາຮ່ວມກັນຫຼວງຫຼາຍ ເອົາໄປສ້າງສາພັດທະສີມາໃນວັດນັ້ນ. ຄວາມໝາຍຂອງການສ້າງຜ້າມະຫາກະຖິນນັ້ນ ແມ່ນວ່າເພື່ອເປັນການປົກປັກຮັກສາຮີດຄອງປະເພນີ ແລະ ວັດທະນະທຳຂອງລາວ ກໍຄືຊາວພຸດລາວ. ວັດຖຸປະສົງອັນທີສອງນີ້ແມ່ນເພື່ອສົ່ງເສີມພະພິກຂຸສົງໃຫ້ຄົງໝັ້ນຢູ່ໃນຮີດຄອງທາງພະພຸດທະສາສະໜາ ໂດຍສະເພາະພະທຳມະວິໄນ ກໍຄືຕ້ອງໄດ້ເຂົ້າພັນສາ ໄດ້ອະທິຖານຈຳພັນສາບໍ່ໃຫ້ຂາດ. ຜູ້ທີ່ຮັບຜ້າກະຖິນນີ້ ໝາຍຄວາມວ່າຮັບໄດ້ທຸກອົງພະສົງຫັ້ນ ກໍຄືນັບຕັ້ງແຕ່ 1 ພັນສາຂຶ້ນເປັນຕົ້ນໄປ ຮັບໄດ້ໝົດ. ຜ້າທີ່ຖວາຍເປັນຜ້າກະຖິນນັ້ນ ຕ້ອງເປັນຜ້າທີ່ໄດ້ຂະໜາດທັງຍາວ ແລະ ທາງກວ້າງ. ຖ້າບໍ່ໄດ້ຂະໜາດຈະໃຊ້ເປັນຜ້າກະຖິນບໍ່ໄດ້. ເພິ່ນວາງຂະໜາດຜ້າກະຖິນໄວ້ດັ່ງນີ້: ຜ້າສັງຄະຕິ, ຜ້າຈີວອນ ໃຫ້ກວ້າງ 4 ສອກ ຍາວ 6 ວາ, ຜ້າສະບົງກວ້າງ 2 ສອກ ຍາວ 6 ວາ. ໃນກອງກະຖິນຕ້ອງມີເຄື່ອງບໍລິຂານຄົບຖ້ວນ, ທີ່ຈຳເປັນທີ່ສຸດກໍຄືອັດຖະບໍລິຂານ, ໄດ້ແກ່ບໍລິຂານແປດປະການຄື ບາດ, ຜ້າສັງຄະຕິ, ຜ້າຈີວອນ, ຜ້າສະບົງ, ຜ້າມັດແອວ, ກະບອງຕອງນ້ຳ, ເຂັມ ແລະ ດ້າຍຫຍິບ. ຈຸດປະສົງຂອງການເຮັດບຸນກະຖິນນີ້ ເພື່ອອະນຸລັກຮັກສາ ແລະ ສົ່ງເສີມຮີດຄອງປະເພນີອັນດີງາມຂອງຊາດ ໄວ້ໃຫ້ລູກໃຫ້ຫຼານໄດ້ສືບຕໍ່ໄປ, ເພື່ອເປັນການນຳເອົາສັງຄະທານ ໂດຍສະເພາະຜ້າກະຖິນ ອັນໄດ້ແກ່ຊຸດຜ້າ, ເຄື່ອງຂອງບໍລິຂານກະຖິນຕ່າງໆ ໄປທອດຖວາຍແກ່ວັດ, ແກ່ຄູບາອາຈານທີ່ຕົນຕ້ອງການທານ. ບຸນກະຖິນເປັນບຸນປະເພນີໜຶ່ງທີ່ຊາວພຸດໄດ້ປະຕິບັດສືບທອດກັນມາແຕ່ດົນນານແລ້ວ. ຍັງບໍ່ໝົດພຽງເທົ່ານັ້ນ, ທາງລາຍການຂອງພວກເຮົາຍັງມີສິ່ງທີ່ໜ້າຮູ້ອີກຫຼາຍຢ່າງ. ແຕ່ກ່ອນອື່ນ, ຂໍເຊີນທ່ານໄປຕິດຕາມຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກ່ອນ, ແລ້ວຈຶ່ງກັບມາພົບກັນໃໝ່ໃນໄລຍະຕໍ່ໄປ. ທ່ານ ສີແພງ ວົງປັນຍາ ຫົວໜ້າກົມວັດທະນະທຳມະຫາຊົນ ກະຊວງຖະແຫຼງຂ່າວ ແລະ ວັດທະນະທຳ, ທັງເປັນຫົວໜ້າຄະນະຮັບຜິດຊອບຊີ້ນຳທາງດ້ານເນື້ອໃນ ໂຄງການປະກວດນາງສາວລາວປີ 2010 ໄດ້ນຳພາຄະນະຮັບຜິດຊອບ ພ້ອມຜູ້ເຂົ້າປະກວດນາງສາວລາວປະຈຳປີ 2010 ທັງ 24 ຄົນ ລົງໄປຢ້ຽມຢາມ ແລະ ມອບເງິນຈຳນວນ 10 ລ້ານກີບ ເພື່ອຊ່ວຍເຫຼືອປະຊາຊົນຜູ້ທຸກຍາກຂາດເຂີນ ຢູ່ບ້ານເສຍອົງຄະ ຂຸດສາມບາດ ເມືອງໄຊທານີ ນະຄອນຫຼວງວຽງຈັນ. ຈຸດປະສົງໃນການມອບເງິນຊ່ວຍເຫຼືອໃຫ້ປະຊາຊົນໃນຄັ້ງນີ້ ເພື່ອເຮັດໃຫ້ປະຊາຊົນ, ໂດຍສະເພາະແມ່ນພະນັກງານນັກຮົບຜູ້ທີ່ເສຍອົງຄະ ໄດ້ນຳໄປໃຊ້ເຂົ້າໃນການເພີ່ມພູນຜະລິດຜົນ ແກ້ໄຂຊີວິດການເປັນຢູ່ຂອງເຂົາເຈົ້າໃຫ້ດີຂຶ້ນເທື່ອລະກ້າວ. ນີ້ແມ່ນກິດຈະກຳຄັ້ງທຳອິດທີ່ຄະນະຮັບຜິດຊອບໂຄງການປະກວດນາງສາວລາວປີ 2010 ຮ່ວມກັບນາງສາວງາມຜູ້ເຂົ້າປະກວດທັງ 24 ຄົນ ໄດ້ລົງເຄື່ອນໄຫວ ແລະ ໃນຕໍ່ໜ້າຍັງຈະມີຫຼາຍໆກິດຈະກຳທີ່ທາງຄະນະຮັບຜິດຊອບຈະສືບຕໍ່ເຄື່ອນໄຫວ ກ່ອນຈະຮອດມື້ປະກວດຕົວຈິງໃນທ້າຍເດືອນພະຈິກນີ້. ສາວລາວຍຸກໃໝ່ບໍ່ເຄີຍລືມໃນສິ່ງໃດດີງາມ. ຍິງລາວຜູ້ເກັ່ງກ້າ ມູນເຊື້ອອາດຫານຍ່ອມມີມາ ສູງສົ່ງດັ່ງນາງຟ້າ ວິລະກາສາວງາມແຫ່ງແດນຈຳປາ. ທ່ານອາດຝັນຢາກໄດ້ບ້ານຫຼັງໃຫຍ່ໆ ງາມໆ ໃຫ້ຄອບຄົວ. ຝັນຢາກໃຫ້ລູກໄດ້ຮັບການສຶກສາທີ່ດີ ແລະ ຝັນຢາກມີທຸລະກິດເປັນຂອງຕົວເອງ ຫຼື ມີຄວາມສຸກສະບາຍໃນຍາມເຖົ້າແກ່. ຄວາມສຸກແມ່ນສິ່ງທີ່ໝົດທຸກຄົນສະແຫວງຫາ. ທ່ານມີຄວາມຝັນ, ພວກເຮົາມີຄຳຕອບ. ປະກັນຊີວິດຂອງບໍລິສັດປະກັນໄພແຫ່ງປະເທດລາວ. ທີ່ຕື່ມເງິນຕັ້ງແຕ່ວັນທີ 1 ສິງຫາ 2010 ຫາວັນທີ 31 ມັງກອນ 2011 ພຽງແຕ່ທ່ານຕື່ມເງິນທຸກໆຄັ້ງ ກໍສາມາດສະສົມຄະແນນເພື່ອຮັບຄຳໄປເລີຍ. ຕື່ມເງິນ 10,000 ກີບ ໄດ້ 1 ຄະແນນ, 25,000 ກີບ ໄດ້ 3 ຄະແນນ, 50,000 ກີບ ໄດ້ 7 ຄະແນນ, 100,000 ກີບ ໄດ້ 15 ຄະແນນ. ສະສົມຄົບເທົ່າໃດ ຮັບໄປເທົ່ານັ້ນ. ເຊິ່ງລາງວັນໃຫຍ່ສຸດເປັນຄຳໜັກ 20 ບາດ ແລະ ອີກຫຼາຍລາງວັນແບບບໍ່ອັ້ນ. ເຊິ່ງພວກເຮົາສາມາດກວດສອບຜົນຄະແນນສະສົມໄດ້ສາມວິທີຄື ກົດ 121 ໂທອອກ ແລ້ວກົດ 5, ກົດດາວ 123 ຕາມດ້ວຍສີ່ຫຼ່ຽມ ແລ້ວໂທອອກ ຫຼື ກົດດາວ 122 ຕາມດ້ວຍສີ່ຫຼ່ຽມ ແລ້ວໂທອອກ ໂດຍບໍ່ເສຍຄ່າບໍລິການ. ຢ່າລືມ ຢ່າຊ້າ ຟ້າວຕື່ມເງິນ ແລ້ວມາແລກເອົາຄຳກັນດີກວ່າ. ສອບຖາມຂໍ້ມູນເພີ່ມເຕີມໄດ້ທີ່ Contact Center 101. ເຄື່ອງດື່ມສະຕິງມີຈຳໜ່າຍແລ້ວ. ສະຕິງເປັນເຄື່ອງດື່ມເສີມກຳລັງງານທີ່ປະກອບດ້ວຍທາດບຳລຸງໂສມ ແລະ ວິຕາມິນ. ສະຕິງເໝາະສຳລັບທຸກທ່ານ. ດື່ມໄດ້ທຸກທີ່ທຸກເວລາ, ຂະນະເຮັດວຽກ, ຫຼິ້ນກິລາ ຫຼື ກຳລັງເຮັດກິດຈະກຳຕ່າງໆ. ສະຕິງມີສອງລົດຊາດ, ລົດດັ້ງເດີມ ແລະ ລົດສະຕໍເບີຣີ ທີ່ບັນຈຸໃນຂວດເພັດ 330 ມິນລີລິດ ແລະ ກະປ໋ອງຂະໜາດ 250 ມິນລີລິດ. ສະຕິງ ຜະລິດຕະພັນໃໝ່ຈາກເປັບຊີລາວ. ດື່ມສະຕິງ, ດື່ມພະລັງ. ໂອ້ຍ ຂ້ອຍລືມເຄື່ອງໄວ້ໃນລົດ. ດື່ມສະຕິງ, ດື່ມພະລັງ. ຕະຫຼາດວຽງຈັນ 450 ປີ ວັງທອງ ໄນພລາຊາ ໃຫ້ບໍລິການດ້ານຫັດຖະກຳຜ້າໄໝ, ເຄື່ອງປອດສານພິດ, ເຄື່ອງທີ່ລະນຶກ, ເຄື່ອງເງິນ, ເຄື່ອງຄຳ, ອັນຍະມະນີຕ່າງໆ ຊຶ່ງຜະລິດຈາກສີໄມ້ລາຍມືຂອງປະຊາຊົນລາວບັນດາເຜົ່າ. ນອກນີ້ຍັງຈຳໜ່າຍສິນຄ້າປະເພດເຄື່ອງກິລາທົ່ວໄປ, ເສື້ອຜ້າ, ເກີບ, ກະເປົາ, ອຸປະກອນເສີມຄວາມງາມ, ເຄື່ອງສຳອາງ, ໃຫ້ບໍລິການດ້ານອາຫານ, ເຄື່ອງດື່ມຫຼາຍປະເພດ ເຊັ່ນ ອາຫານລາວ, ຫວຽດນາມ, ໄທ, ອິນເດຍ. ມີບ່ອນຈອດລົດທີ່ກວ້າງຂວາງ, ມີການສະແດງສິລະປະວັນນະຄະດີພື້ນເມືອງລາວ, ພ້ອມນີ້ຍັງເປັນບ່ອນນັ່ງພັກຜ່ອນຢ່ອນອາລົມ, ຍ່າງຫຼິ້ນ, ອອກກຳລັງກາຍ. ສົນໃຈຈັບຈອງຫ້ອງຂາຍຕະຫຼາດວຽງຈັນ 450 ປີ ວັງທອງ ໄນພລາຊາ, ບ້ານທົ່ງຂັນຄຳ, ເມືອງຈັນທະບູລີ, ນະຄອນຫຼວງວຽງຈັນ. ຂໍຕ້ອນຮັບບັນດາທ່ານເຂົ້າສູ່ໂຮງແຮມດອນຈັນພາເລດ, ໂຮງແຮມທີ່ໄດ້ມາດຕະຖານສາກົນໃນລະດັບ 5 ດາວ. ທ່ານຈະສຳຜັດກັບຫ້ອງນອນທີ່ທັນສະໄໝ. ທາງໂຮງແຮມຍັງມີຫ້ອງປະຊຸມໃຫຍ່ສຳລັບຈັດງານຕ່າງໆ, ຫ້ອງສຳມະນາ ແລະ ຫ້ອງສົນທິສັນຍາ. ມີຫ້ອງອາຫານຈີນ, ຫ້ອງອາຫານບຸບເຟ, ມີສະລອຍນ້ຳຂະໜາດໃຫຍ່ ພ້ອມສູນອອກກຳລັງກາຍ ແລະ ສະປາ. ພ້ອມນີ້ທາງໂຮງແຮມຍັງມີຫ້ອງເຕັ້ນລຳທີ່ທັນສະໄໝ, ຫ້ອງຄາຣາໂອເກະ, ພາຍໃນມີຫ້ອງຮັບແຂກ, ຍັງມີບ່ອນດື່ມກາເຟ, ດື່ມນ້ຳຊາ ແລະ ບໍລິການດ້ານອິນເຕີເນັດ, ມີຫ້ອງວາງສະແດງເຄື່ອງທີ່ລະນຶກ, ດ້ານນອກມີເດີ່ນຈອດລົດທີ່ກວ້າງຂວາງ. ທ່ານຈະປະທັບໃຈກັບວິວທິວທັດຂອງຕົວເມືອງນະຄອນຫຼວງວຽງຈັນ ແລະ ທິວທັດສາຍນ້ຳຂອງຍາມແລງ. ໂຮງແຮມດອນຈັນພາເລດ ຍິນດີຮັບໃຊ້ກັບການເຂົ້າໃຊ້ບໍລິການຂອງແຂກທີ່ມາຢ້ຽມຢາມ ດ້ວຍຮອຍຍິ້ມທີ່ມີສະເໜ່ແຫ່ງແດນຈຳປາ. ໂຮງແຮມດອນຈັນພາເລດ ຕັ້ງຢູ່ແຄມນ້ຳຂອງ ບ້ານພິຍະວັດ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໂທ ໂທລະສັບ 021244288 ແຟັກ 021244111 ເຖິງ 2 ຫຼືທ່ານສາມາດຄລິກເຂົ້າໄປເບິ່ງທີ່ເວັບໄຊ www.donchanpalacelaopdr.com. ທ່ານຈະບໍ່ຫຼົງລືມເມື່ອທ່ານເຂົ້າມາໃຊ້ບໍລິການທີ່ໂຮງແຮມດອນຈັນພາເລດ. ກັບເຂົ້າມາສູ່ໃນໄລຍະນີ້ ພວກເຮົາກໍຈະຍັງຢູ່ກັບປະເພນີບຸນກະຖິນກັນຢູ່ເນາະ. ຊາວພຸດທະສາສະນິກະຊົນມີຄວາມຫຼາກຫຼາຍທາງດ້ານອາລິຍະທຳອັນເກົ່າແກ່ ແລະ ໜ້າສົນໃຈ. ເອົາລະ ເພື່ອບໍ່ເປັນການເສຍເວລາ, ຂໍເຊີນທ່ານໄປຕິດຕາມຮັບຊົມກັນຕໍ່ເລີຍ. ໄປຕີລະຄັງ ເພິ່ນໄປຕີລະຄັງຢູ່ຫໍກອງເດີ. ບຸນກະຖິນມີມູນເຫດເປັນມາ, ມີຄວາມໝາຍ ແລະ ຄວາມສຳຄັນແນວໃດນັ້ນ, ໃນເລື່ອງທຳມະບົດເລົ່າໄວ້ວ່າ ມີພິກຂຸຊາວເມືອງປາວາ 30 ອົງ, ເຊິ່ງມີຈຸດປະສົງຈະເດີນທາງໄປເຝົ້າພະພຸດທະເຈົ້າທີ່ພະເຊຕະວັນມະຫາວິຫານ, ແຕ່ບໍ່ທັນຮອດ, ກໍເລີຍເປັນເວລາເຂົ້າພັນສາກ່ອນ, ຈຶ່ງໄດ້ຈຳພັນສາທີ່ເມືອງສາເກດ. ເມື່ອອອກພັນສາແລ້ວ, ຈຶ່ງໄດ້ອອກເດີນທາງຕໍ່ໄປ ຈົນເຖິງພະເຊຕະວັນມະຫາວິຫານ. ພະພິກຂຸເຫຼົ່ານັ້ນມີຜ້າຈີວອນເປື້ອນ ແລະ ປຽກຊຸມດ້ວຍນ້ຳ. ພະພຸດທະອົງຊົງເຫັນຄວາມລຳບາກຂອງພິກຂຸເຫຼົ່ານັ້ນ, ຈຶ່ງຊົງອະນຸຍາດໃຫ້ຮັບກະຖິນ. ສະນັ້ນ, ຕອນທ້າຍລະດູຝົນ 1 ເດືອນ ຄືແຕ່ເດືອນ 11 ແຮມ 1 ຄ່ຳ ເຖິງເດືອນ 12 ເພັງ, ຈຶ່ງເປັນໄລຍະທີ່ຊາວພຸດທະບໍລິສັດທັງຫຼາຍພາກັນທອດກະຖິນມາຮອດທຸກວັນນີ້. ຍາດຕິພີ່ນ້ອງ ຂໍຄວາມສະຫງົບກາຍ ສະຫງົບວາຈາ ສະຫງົບໃຈເດີ ຊິພາວ່າກ່າວບັງຄົມບູຊາກ່ອນ ພຸດທະ ນະໂມຕັດສະ ພະຄະວະ ແມ່ຈັນທອນ ທີ່ວ່າເປັນຄະນະແນວໂຮມບ້ານວຽງຈະເລີນ ທີ່ໄດ້ນຳຂະບວນຜ້າປ່າຮ່ວມກັບພະອາຈານໃຫຍ່ເນື່ອງ ໂຊຕິທອນ ເພື່ອຫາທຶນຮອນສ່ວນໃດສ່ວນໜຶ່ງມາປະກອບສ່ວນສ້າງສາບູລະນະວັດ ທີ່ວ່າເພິ່ນບໍ່ພຽງພໍໃນການສ້າງສາ ເພື່ອຫາແຫຼ່ງທຶນໂຕນີ້. ຄວາມຮູ້ສຶກຕັ້ງແຕ່ ໂອ້ ອອກຕົນຍາດໂຍມໝົດທຸກຄົນວ່າຊັ້ນ ກໍຮ່ວມຈິດຮ່ວມໃຈກັນນະ ກໍດີໃຈທີ່ສຸດທີ່ວ່າໄດ້ປຸ້ມລຸມສາມັກຄີ ເປັນງານສາມັກຄີອັນຍິ່ງໃຫຍ່ວ່າຊັ້ນຊະ ທີ່ວ່າເກີດກອງບຸນໂຕນີ້ຂຶ້ນມາຫັ້ນນະ ເພາະວ່າໄດ້ສ້າງ ໄດ້ມາຫາທຶນຮອນສ້າງຊ່ວຍເພິ່ນ ກໍທຸກຄົນກໍປຶ້ມປີຕິຍິນດີໝົດທຸກຄົນນັ້ນແຫຼະ ບໍ່ມີຜູ້ໃດວ່າທີ່ວ່າ ມີກຳລັງໃຈໝົດທຸກຄົນ ໄດ້ມາສ້າງສາຮ່ວມເພິ່ນ. ວິທີການເຮັດບຸນກະຖິນສ່ວນຫຼວງຫຼາຍແມ່ນຢູ່ໃນວັດວາອາຮາມ. ພະສົງສາມະເນນ ແລະ ອອກຕົນຍາດໂຍມພາຍໃນບ້ານຈະພາກັນຫ້າງຫາກະກຽມເຄື່ອງສັງຄະທານ ບໍລິຂານຕ່າງໆໃຫ້ຄົບຖ້ວນ ຕາມເງື່ອນໄຂຂອງຮີດຄອງປະເພນີແລ້ວ ກໍມີການຈ່ອງກະຖິນ ຫຼື ປັກກະຖິນ. ຄຳວ່າຈ່ອງ ໄດ້ແກ່ການໝາຍໄວ້ ຄືເຮັດໃຫ້ຮູ້ວ່າຕົນຈະມາທອດກະຖິນທີ່ວັດນີ້ ໂດຍຂຽນໃສ່ເຈ້ຍເປັນສະຫຼາກຕິດໄວ້ທີ່ສາລາ ຫຼື ສິມ ອັນເປັນບ່ອນທີ່ເປີດເຜີຍວ່າ ຂ້າພະເຈົ້າຜູ້ມີນາມວ່າ ຈັກນຳເອົາຜ້າກະຖິນມາທອດທີ່ວັດນີ້. ຖ້າຜູ້ຈອງກຳນົດວັນທີ່ແນ່ນອນໄດ້ກໍຈະເປັນການດີ. ໃນກໍລະນີນຳໄປທອດຢູ່ບ່ອນອື່ນ ເພື່ອໃຫ້ວັດທີ່ຕົນຈະໄປທອດນັ້ນຮັບຮູ້ໄວ້ກ່ອນ. ການຮັບກະຖິນນັ້ນ ມື້ໜຶ່ງສາມາດຮັບໄດ້ພຽງແຕ່ກອງດຽວ. ພະພິກຂຸຈະຮັບກອງກະຖິນນັ້ນ ຕ້ອງຈຳພັນສາຄົບ 3 ເດືອນໃນວັດນັ້ນ ແລະ ມີຈຳນວນຫ້າອົງຂຶ້ນໄປ. ຜູ້ທີ່ມີຈີວອນເກົ່າ, ພະພິກຂຸສົງອົງນັ້ນຕ້ອງມີຄວາມຮູ້ຄວາມສະຫຼາດໃນພະວິໄນ, ສາມາດເຮັດໜ້າທີ່ກ່ຽວກັບກະຖິນໃຫ້ຖືກຕ້ອງຕາມພຸດທະບັນຍັດ ຄື ຜູ້ຮູ້ຈັກກະຜ້າ, ຕັດຜ້າ, ຫຍິບຜ້າ ເປັນຕົ້ນ ແລະ ໃຫ້ພະພິກຂຸຈຳພັນສານຳກັນທັງໝົດເຫັນດີອະນຸໂມທະນາ. ໃນພະວິໄນໄດ້ກ່າວໄວ້ວ່າ ພະພິກຂຸອົງໃດຮັບຜ້າກະຖິນແລ້ວ ຍ່ອມໄດ້ຮັບອານິສົງຫ້າປະການຄື ໜຶ່ງ ເຂົ້າໄປໃນບ້ານໄດ້ໂດຍບໍ່ຕ້ອງບອກລາພະພິກຂຸທີ່ຢູ່ນຳກັນ. ສອງ ໄປຄ້າງແຮມຄືນບ່ອນອື່ນໄດ້ໂດຍບໍ່ຕ້ອງເອົາໄຕຈີວອນໄປນຳຄົບກໍໄດ້. ສາມ ສັນອາຫານເປັນວົງກໍໄດ້. ສີ່ ເກັບຜ້າຈີວອນທີ່ບໍ່ຕ້ອງການໄວ້ໃຊ້ກໍໄດ້. ຫ້າ ລາບສັກກາລະທີ່ເກີດຂຶ້ນເປັນຂອງພະພິກຂຸທີ່ຈຳພັນສາໃນວັດນັ້ນ. ອານິສົງນີ້ກຸ້ມໄປຮອດເດືອນສີ່ເພັງເທົ່ານັ້ນ, ພົ້ນຈາກນັ້ນເປັນອັນວ່າໝົດເຂດກະຖິນ. ສ່ວນອອກຕົນຍາດໂຍມຜູ້ຖວາຍກະຖິນນັ້ນ ຍ່ອມໄດ້ຮັບອານິສົງຫ້າປະການເຊັ່ນດຽວກັນຄື ໜຶ່ງ ເປັນທີ່ຮັກແພງຂອງຄົນທັງຫຼາຍ. ສອງ ກຽດຕິສັກເປັນທີ່ລືຊາປາກົດ. ສາມ ເປັນຜູ້ອົງອາດກ້າຫານ. ສີ່ ບໍ່ຫຼົງຄວາມຕາຍ ຄືຕາຍຢ່າງມີສະຕິ. ຫ້າ ຕາຍແລ້ວກໍໄປສູ່ສຸຄະຕິ. ການທອດກະຖິນເປັນປະເພນີງານບຸນທີ່ຄຶກຄື້ນມ່ວນຊື່ນ, ເປັນງານບຸນປະເພນີທີ່ຄົນລາວຊາວພຸດໄດ້ປະຕິບັດສືບກັນມາແຕ່ລະປີບໍ່ໄດ້ຂາດ. ການທອດກະຖິນນັ້ນ ບາງທ້ອງຖິ່ນມີການແຫ່ກອງກະຖິນເຂົ້າວັດ ໂດຍມີພິທີທາງສາສະໜາແລ້ວ ຈຶ່ງຖວາຍກອງກະຖິນໃຫ້ພະສົງໃນວັດ. ຫຼັງຈາກຖວາຍກອງກະຖິນແລ້ວ, ຕອນກາງຄືນກໍມີການໄຫວ້ພະ, ສູດມົນ, ຟັງເທດຟັງທຳ ແລະ ມີລາຍການສະແດງ, ລາຍການມ່ວນຊື່ນອື່ນໆ. ເປັນຈັ່ງໃດທ່ານຜູ້ຊົມ, ຜ່ານການຮັບຊົມລາຍການຂອງພວກເຮົາມາເປັນເວລາ 30 ນາທີເຕັມ ແລະ ທັງໝົດນັ້ນກໍແມ່ນເນື້ອຫາດີໆທີ່ທາງທີມງານໄດ້ນຳມາໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ສ່ວນອາທິດໜ້າຈະແມ່ນເລື່ອງຫຍັງນັ້ນ, ຢ່າລືມຕິດຕາມຮັບຊົມກັນໃຫ້ໄດ້. ມາຮອດນີ້ ເວລາຂອງທາງລາຍການຂອງພວກເຮົາກໍໄດ້ໝົດລົງແລ້ວ. ທາງທີມງານກໍຕ້ອງຂໍຂອບໃຈນຳຜູ້ສະໜັບສະໜູນດ້ວຍດີຕະຫຼອດມາ, ນັ້ນກໍຄື ບໍລິສັດນ້ຳຫວານລາວຈຳກັດ, ບໍລິສັດນ້ຳມັນເຊື້ອໄຟລາວ, ບໍລິສັດປະກັນໄພແຫ່ງປະເທດລາວ, ໂຮງແຮມດອນຈັນພາເລສ, ລັດວິສາຫະກິດລາວໂທລະຄົມຈຳກັດ, ຮ້ານຂາຍຄຳພູວົງ ຮ່ວມກັບຕະຫຼາດ 450 ປີ ວັງທອງໄນພລາຊາ. ສຸດທ້າຍນີ້, ຂ້າພະເຈົ້າພ້ອມດ້ວຍທີມງານກໍຕ້ອງຂໍຂອບໃຈນຳທ່ານຜູ້ຊົມ ທີ່ຕິດຕາມຮັບຊົມລາຍການຂອງພວກເຮົາມາແຕ່ຕົ້ນຈົນຈົບ. ມາຮອດນີ້ກໍຕ້ອງຂໍກ່າວຄຳວ່າ ສະບາຍດີ.